ອ້າວ ມື້ນີ້ອາຫານເກີດອີກແລ້ວ. ພໍດີທີມງານເພິ່ນເອົາຕົວແຍ່ມາເນາະ ຊິກ້ອຍໃສ່ໝາກມ່ວງເຫີມແຊບໆກິນກ່ອນມື້ນີ້. ເອົາ ທຳອິດເຮົາກໍມາເຜົາຕົວແຍ່ ເອົາເກັດໃສ່ຂີ້ອອກກ່ອນເນາະ ແລ້ວກໍມາປີ້ງເນາະ ປີ້ງໃຫ້ສຸກເລີຍເນາະ ແລ້ວກໍມາຟັກກັນເລີຍບາດນີ້. ໄມ້ແຫ້ງແລ້ວເດ້ ນັ້ນແຫຼະ. ຟັກໝາກມ່ວງເຫີມໃສ່ເລີຍບາດນີ້ເນາະ. ນອກຈາກກ້ອຍຕົວແຍ່ກໍຍັງມີປີ້ງນົກເຂົາທາປາແດກເນາະ ໃສ່ໝາກແຄນເນາະ ມັນຈວດໆເລີຍມື້ນີ້. ຫຼັງຈາກຟັກລຽບຮ້ອຍແລ້ວກໍຊອຍຫອມບົວແດງເນາະ ໃສ່ແປ້ງນົວ ໃສ່ເກືອ ແລ້ວກໍມາຊາວກັນເລີຍບາດນີ້ເນາະ. ເອົາ ຊາວໃຫ້ມັນເຂົ້າເນື້ອເຂົ້າໜັງກ່ອນເນາະ. ຫຼັງຈາກຊາວໃຫ້ມັນເຂົ້າເນື້ອແລ້ວເນາະ ເຮົາກໍມາໃສ່ເຂົ້າຂົ້ວ ໃສ່ໝາກເຜັດກັນເລີຍເນາະ. ບາດນີ້ເອົາມາປຸງໃຫ້ແຊບໆກັນເລີຍເນາະ. ຕາມນ້ຳຈັບນີ້ເຂົານະ ແບ່ງເຂົາໃສ່ຖົງ ແບ່ງເຂົາໃສ່ຖົງ ຈັບຂອງເຂົາ ລ້າງເຂົານີ້. ຄົນໃຫ້ເຂົ້າເນື້ອເຂົ້າໜັງຕື່ມອີກເນາະ. ເອົາ ເພິ່ນວ່າມັນບໍ່ເຜັດເນາະ ໃສ່ໝາກເຜັດຕື່ມອີກເນາະ. ໃນໃຈຢາກໃສ່ເບິດຖົງພຸ້ນແຫຼະເນາະ ມັນຈັ່ງເຜັດຄັກເນາະ. ປາແດກ ມັນປາແດກຕົ້ມມັນຄັກ. ບໍ່ແມ່ນເລີຍປາແດກນະຮະ. ບໍ່ແມ່ນ ປາແດກຈິ້ມເລີຍ. ກິນສະໜິດໄດ໋. ເອົາບໍ່ 90 ດີກຣີ ຄືຂອງທີ່ທ້າຫວາ ມີຂາຍຫວາ? ບໍ່ມີ. ໃນບ້ານເຮົາບໍ່ມີຫວາ? ບໍ່ມີ. ໃສ່ຢູ່ ຄືບໍ່ອອກ ໃສ່ໂຕຈູເທົ່ານັ້ນແຫຼະ. ໂອ້ ໂຕຈູເປືອງ ໂຕຈູເປືອງ. ບໍ່ຫອມປາກຫອມຄໍ ມັນກິນໃຫ້ເມົາ ຂ້າຕະຫຼອດເລີຍ. ເອົາລົງໄປ. ຈັກແສນວະ 3 ແສນວະ. ມາແລ້ວ ແລ້ວ ສຸດຍອດເລີຍ. ເອົາ ມາ ມານີ້ ໂອ້ ຄວາມແຊບໄປເວົ້ານີ້. ຫົວໜ້າເພິ່ນວ່າສຸດຍອດເນາະ. ເອົາ ຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງ.